ສຳລັບຄຳສຸພາສິດໂຕນີ້ເນາະ ກໍເປັນຄຳສຸພາສິດໜຶ່ງທີ່ວ່າສຳຄັນ ແລະ ກໍມັກອອກໃນຕອນສອບເສັງຄືກັນເນາະ. ຄຳສຸພາສິດທີ່ວ່າ ນ້ຳມາປາກິນມົດ, ນ້ຳລົດມົດກິນປາ ໄດ້ມີເນື້ອໃນເວົ້າເຖິງຊີວິດຂອງຄົນເຮົາເນາະ ອີ່ຫຍັງ ຫຼືວ່າສະພາບແວດລ້ອມຕ່າງໆ ແມ່ນບໍ່ຄົງທີ່ ແລະ ມີການປ່ຽນແປງໄປຕະຫຼອດເວລາ ແລະ ກໍມີໃນທີ່ໃຜທີ່ມັນ ກໍຄືທີ່ຂອງຂ້ອຍ ທີ່ຂອງເຈົ້າ, ເວລາຂອງຂ້ອຍ ເວລາຂອງເຈົ້າ ຫຼືວ່າຊີວິດຂອງແຕ່ລະຄົນແມ່ນມີຂຶ້ນມີລົງ ບໍ່ມີອີ່ຫຍັງທີ່ວ່າຈະໝັ້ນຄົງຖາວອນຕ່າງໆເນາະ. ຄືຄຳທີ່ວ່າ ນ້ຳມາປາກິນມົດ ໝາຍຄວາມວ່າ ໂດຍສະເພາະໃນຍາມຝົນ ເວລາທີ່ນ້ຳມັນໃຫຍ່ຂຶ້ນມາຫັ້ນນະ, ນ້ຳມັນໃຫຍ່ ນ້ຳມັນຫຼາຍຫັ້ນນະ, ເຊິ່ງຈະເຮັດໃຫ້ປານັ້ນມັນມີອຳນາດເນາະ, ມັນຢູ່ໃນນ້ຳ ແຕ່ວ່າມັນຢູ່ໄດ້ ເພາະວ່ານ້ຳເປັນສະຖານທີ່ທີ່ວ່າມັນອາໄສຢູ່ແລ້ວ. ສ່ວນໂຕມົດເນາະ ເວລາທີ່ນ້ຳມັນໃຫຍ່ຂຶ້ນມາຫັ້ນນະ ມັນບໍ່ສາມາດເຮັດຫຍັງໄດ້. ຖ້າວ່າມັນຢູ່ໃນນ້ຳ ມັນກໍຕາຍເນາະ, ເຮັດໃຫ້ໂຕປານັ້ນມັນມາກິນໂຕມົດນັ້ນ. ບາດນີ້ ນ້ຳລົດມົດກິນປາ ເມື່ອຮອດໃນຍາມແລ້ງ ກໍຄືລະດູແລ້ງເນາະ ຈະເຮັດໃຫ້ນ້ຳຕ່າງໆຫັ້ນແຫ້ງລົງ, ບໍ່ຄ່ອຍມີນ້ຳປານໃດ. ເຮົາຈະສັງເກດເຫັນໄດ້ໃນແຕ່ລະທ້ອງຖິ່ນແມ່ນບໍ່? ໃນຍາມແລ້ງແມ່ນຢູ່ໃນນ້ຳນອງຕ່າງໆ ແມ່ນນ້ຳມັນຈະລົດລົງຫຼາຍ, ນ້ຳມັນຈະແຫ້ງຫຼາຍ. ດັ່ງນັ້ນ ອາດຈະເຮັດໃຫ້ໂຕປາບາງສ່ວນນັ້ນມັນຕາຍ ແລະ ເວລາທີ່ມັນຕາຍໄປຫັ້ນນະ ແນ່ນອນວ່າບາງທີມັນກໍຈະບໍ່ໄດ້ຢູ່ໃນນ້ຳເນາະ, ມັນຢູ່ທາງບົກຫັ້ນນະ, ໃກ້ໆແຄມນ້ຳຫັ້ນນະ. ເວລາປາຕາຍໄປແລ້ວ ມົດທັງຫຼາຍນັ້ນຈະມາໂຮມກັນກິນໂຕປານັ້ນເອງເນາະ. ອັນນັ້ນລະກໍຄືແບບທີ່ຂອງໂຕມົດ ແລະ ກໍທີ່ຂອງໂຕປາ ມັນຢູ່ຄົນລະຢ່າງກັນເນາະ. ກໍຄືໂຕມົດນີ້ມັນຈະຢູ່ບົກເນາະ, ສ່ວນໂຕປາມັນຈະຢູ່ນ້ຳ. ເຊິ່ງທັງສອງສິ່ງນີ້ແມ່ນມັນຈະມີການຂັດແຍ່ງກັນ, ກໍຄືຈະສວຍໂອກາດກິນກັນແລະກັນນັ້ນເອງ. ກໍຄືເວລາທີ່ນ້ຳມັນໃຫຍ່ ນ້ຳມັນຫຼາຍຫັ້ນນະ ໂຕປານັ້ນຈະກິນມົດ, ແຕ່ເວລາທີ່ນ້ຳລົດ ນ້ຳແຫ້ງ ໂຕມົດມັນຈະມາກິນປາ. ເຊິ່ງໂຕນີ້ເນາະ ມັນຈະປຽບທຽບໃຫ້ເຮົາເຫັນເຖິງແບບ ຄົນທີ່ວ່າມີອຳນາດ, ມີກຳລັງ, ມີຊັບສິນ, ມັກດູຖູກ, ມັກກົດຂີ່, ມັກຂູດຮີດຄົນອື່ນຫັ້ນນະເນາະ. ຄືເຮົາຮູ້ດີແລ້ວວ່າທຸກສິ່ງທຸກຢ່າງໃນໂລກໃບນີ້ ມັນບໍ່ມີຫຍັງທີ່ຈະໝັ້ນຄົງຖາວອນຕະຫຼອດການ. ສະນັ້ນ ເມື່ອເວລາທີ່ອຳນາດຂອງຄົນທີ່ວ່າເຄີຍກົດຂີ່ຂູດຮີດຄົນອື່ນຫັ້ນນະ ມັນໝົດລົງໄປແລ້ວ ກໍອາດຈະເຮັດໃຫ້ຄົນນ້ອຍໆ ຄົນທີ່ວ່າຢູ່ໃນຊົນຊັ້ນທີ່ວ່າຕ່ຳກວ່າເຮົາຫັ້ນນະ ຂຶ້ນມາມີອຳນາດຂຶ້ນແທນເຮົາກໍໄດ້. ເພາະວ່າຫຍັງ? ເພາະວ່າເວລາເຮົາໝົດອຳນາດແລ້ວເດ ເຮົາບໍ່ໄດ້ມີຫຍັງທີ່ແບບຈະປົກປ້ອງຕົວເອງໄດ້ຫັ້ນນະ. ແລ້ວມັນກໍເຮັດໃຫ້ຄົນທີ່ເຮົາແບບເຄີຍດູຖູກ ເຄີຍກົດຂີ່ຫັ້ນ ໃຫຍ່ຂຶ້ນມາ ໃຫຍ່ມີອຳນາດຂຶ້ນມາ ແລ້ວກັບມາຂົ່ມເຫງເຮົາຄືນ. ກໍຄືວ່າໄປແຕ່ຕົ້ນຄລິບວ່າ ທີ່ຂອງໃຜ ທີ່ຂອງມັນ, ເວລາຂອງຂ້ອຍ ເວລາຂອງເຈົ້າ, ເວລາຂ້ອຍມີອຳນາດ ຂ້ອຍກົດຂີ່ຂົ່ມເຫງເຈົ້າ, ແຕ່ເວລາເຈົ້າມີອຳນາດ ເຈົ້າກໍກັບມາກົດຂີ່ຂົ່ມເຫງຂ້ອຍ. ສະນັ້ນເນາະ ທີ່ໃຜທີ່ມັນ ບໍ່ມີຫຍັງທີ່ວ່າຈະແນ່ນອນ, ມັນທີ່ຂອງຂ້ອຍ ທີ່ຂອງເຈົ້າ. ເວລາເຈົ້າມີອຳນາດ ເຈົ້າຂົ່ມເຫງຂ້ອຍ, ເວລາຂ້ອຍມີອຳນາດ ຂ້ອຍຂົ່ມເຫງເຈົ້າ, ເວລາຂ້ອຍມີໂອກາດ ຂ້ອຍກໍອາດຈະມີອຳນາດ ແລ້ວກໍຂົ່ມເຫງເຈົ້າ, ແຕ່ເວລາທີ່ເຈົ້າມີໂອກາດ ເຈົ້າກໍມີອຳນາດ ແລ້ວກໍມາຂົ່ມເຫງ ມາກົດຂີ່ຂ້ອຍໄດ້ນັ້ນເອງເນາະ. ສະນັ້ນເນາະ ຢາກໃຫ້ທຸກຄົນຮູ້ວ່າ ທຸກສິ່ງທຸກຢ່າງທີ່ວ່າຢູ່ບົນໂລກໃບນີ້ເນາະ ບໍ່ມີຫຍັງທີ່ວ່າໝັ້ນຄົງຖາວອນ, ແມ້ແຕ່ກະທັ່ງອຳນາດ, ຊື່ສຽງ, ເງິນທອງ, ແມ້ແຕ່ສັງຂານຂອງຄົນເຮົາກໍຄືກັນເນາະ, ບໍ່ມີຫຍັງທີ່ວ່າຈະຍືນຍົງຄົງກຳບັນ, ບໍ່ມີຫຍັງທີ່ວ່າຈະຄ້ຳຟ້າໄດ້.